ອ້າວ ໂອເຄ ພີ່ນ້ອງເອີຍ ຕອນນີ້ກໍພໍ່ຕູ້ພາຍບຸກມາຮອດນາສາວນາງ ໄດ້ຍິນຂ່າວວ່າຊິມາກ່ຽວເຂົ້າຊ່ອຍ ຕໍ່ຄິວກ່ອນແລ້ວ ພີ່ນ້ອງເອີຍ. ອ້າວ ແມ່ນ ມາຈອງກ່ອນແລ້ວ ຢ້ານມານຳຫຼັງຈອງໝົດ ເຫຼືອແຕ່ບ່ວງ ແລ້ວກໍລ້າງຖ້ວຍ ແມ່ນ ແລ້ວກໍລ້າງຖ້ວຍ ກໍເລີຍມາຈອງກ່ອນ ພີ່ນ້ອງເອີຍເນາະ. ຈອງບັດຄິວກ່ອນ ເພາະວ່າຫຼາຍຄົນໄດ້ຕໍ່ແຖວເນາະ ສາວນາງເນາະ. ລາວກໍຍັງຫາເງິນເນາະ ລາວຫາເງິນ ໂອ້ ແຕ່ງສາວນາງ ຄັນວ່າລາວຫາເງິນໄດ້ ສາວນາງກໍຊິເອົາ ຄັນລາວວ່າຫາເງິນບໍ່ໄດ້ກໍບໍ່ໄດ້ເນາະ. ໂອ້ ຄືວ່າເປັນ ບໍ່ມີເງິນຊິເອົາ ລູກຫຼານລາວ ຄັນວ່າບໍ່ໄດ້ກໍເນາະ ບໍ່ເລີຍ ຖ້າເຈົ້າວ່າຕອບຕົກລົງນີ້ ລາວເມືອຂາຍງົວ ລາວມາແຕ່ງໂລດໄດ໋ ພໍ່ຕູ້ພາຍ ງົວລາວຫຼາຍຊ້ຳ ຂາຍ ງົວກໍໄດ້ ລາວພົກມາໂລດໄດ໋ ແມ່ນ ສ່ຳເງິນແຕ່ງເມຍລະລ້ານນີ້ ແມ່ນບໍ່ຕູ້ພາຍ? ອ້າວ ອັນນີ້ກໍຄືວ່າຄົບກັນໄປກ່ອນເນາະ ແມ່ນ ຄົບກັນໄປກ່ອນ ເບິ່ງກັນໄປກ່ອນເນາະ. ໂຕນີ້ວ່າຍັງບໍ່ໄດ້ເອົາ ກໍເບິ່ງໄປກ່ອນເນາະ ແມ່ນ ເບິ່ງໄປກ່ອນ ຈັບຈູດຄືອັນຫາງຕໍ່ນີ້ບໍ່ໄດ້ລາວວ່າ. ໂອ້ ໂຕກ່ອນນີ້ບໍ່ໄດ້ໄດ໋ ຈູດໂລດໄດ໋ລາວວ່າ ຈູດໂລດບໍ່ໂຕກ່ອນ ຈູດໂລດໂຕກ່ອນ ໂອ້ ເນາະ ມື້ນີ້ເອົາເມືອມື້ນີ້ໂລດລາວ ຈູດເອົານາງອ່ອນມາກ້ອຍກິນກັບເຂົ້າໂລດບໍ່? ລາວວ່າ ເພງໄດ້ສຽງ ລາວກໍໃຫ້ໄປລອງກ່ອນເນາະ ລາວຈັ່ງລອງກ່ອນ ລອງ ໃຫ້ລອງກ່ອນ ລອງແບບໃດ ຈັ່ງໄດ້ລາວ ມັນຊິລອງເປັນບໍ່ຊະ? ເອົາວ່າຊິເປັນຫຍັງ ວ່າແນວດີ ບໍ່ຮ້າຍດອກ ເນາະ ບໍ່ເປັນເນາະ ບໍ່ຢ້ານມັນຮ້າຍດອກ ວ່າແນວມັນດີ. ໂອ້ ແມ່ນຊິບໍ່? ອ້າວ ເວົ້າພື້ນວ່າມັນໄປແລ້ວຈະໄດ້ໂລດ ມັນກໍບໍ່ໄດ້ລະຄົນເນາະ. ໄປເຫັນແລ້ວຈະເອົາໂລດ ເປັນຈັ່ງໃດລະ? ກໍເບິ່ງກັນຊິກ່ອນ ເຫັນແລ້ວເອົາ ເຫັນເງົາລະຄຸບລະບໍ່ເປັນເນາະພໍ່ເຖົ້າ. ໂດຍ ບໍ່ເປັນບໍ່ພໍ່ເຖົ້າແບບນັ້ນ? ບໍ່ແລ້ວ ກໍເບິ່ງກົກເບິ່ງປາຍມັນຊິກ່ອນເນາະ. ແມ່ນ ເບິ່ງກົກເບິ່ງປາຍ ເປັນຈັ່ງໃດ? ເບິ່ງປາຍສາເຫດຕິ ໄປເຫັນແລ້ວເອົາໂລດມາປະຕິກັນແລ້ວຫັ້ນເນາະ. ໜ້ອຍແນວນັ້ນແນວນີ້. ສາວນາງຊິໃຫ້ຫາຫຍັງສູ່ຕູ້ພາຍກິນມື້ນີ້? ຕູ້ພາຍ ຊິຕຳບັກຫຸ່ງເນາະ ຄັນວ່າລາວຊິກິນເນາະ ຊິຕຳມະລະກໍ ກິນນຳເບິດໝູ່ນີ້ແຫຼະ. ຕູ້ພາຍ ລາວຢາກຕຳໃຫ້ເຈົ້າກິນ ຕູ້ພາຍກັບສາວນາງນີ້ເຫັນກັນດົນແລ້ວບໍ່ນີ້? ກໍເຫັນແຕ່ດົນແລ້ວ. ໂອ້ ເຫັນແຕ່ເປັນແລ້ວເດ້ ໃຜເຫັນໃຜກ່ອນນະ? ກະຕົວເອງແຫຼະມາຫາລາວກ່ອນ. ໂອ້ ຫາເລີຍ ໂອ້ຍ ມາຍາມນ້ຳຊິບົກໆນີ້ເນາະ ລົງໄປຕຶກແຫ ໂອ້ຍ ປາດຸກຫຼາຍໄດ໋ໜອງລາວ ຫຼາຍຫັ້ນແລ້ວ ປາເບິ່ງຊົງນີ້ ປາດຸກ ຂ້ອຍເຫັນແຕ່ຜູ້ໃຫຍ່ມີຜູ້ສາວນ້ອຍພຸ້ນ. ໂອ້ ລາວເຫັນຂ້ອຍເຫັນກ່ອນ. ໂອ້ ຂ້ອຍກໍເຫັນແຕ່ລາວມີແຕ່ຜູ້ສາວນ້ອຍໃດ໋. ເອົາແລ້ວ ຂ້ອຍໄປຖ່າຍຄລິບກັບລາວ ຕອນນັ້ນສາວນາງໄປຫາລາວບໍ່? ແມ່ນ ຕອນລາວມີຜູ້ສາວນ້ອຍນະ. ແມ່ນ ປາ ສາວນາງໄປຫາຢູ່ບ້ານພຸ້ນໄດ໋ ບ້ານຢູ່ລາວ ຢູ່ລາວອ້ອຍພຸ້ນລະ. ບໍ່ຄິດວ່າລາວຊິໄດ້ມາຫາເນາະ. ແມ່ນ ລາວ ສາວນ້ອຍຄືເອື້ອຍນ້ອງຂ້ອຍເອງນີ້ແຫຼະຕອນນັ້ນ. ແມ່ນບໍ່? ແມ່ນ. ໂອ້ ພີ່ນ້ອງດຽວກັນເອງເດ້ພໍ່ຕູ້ພາຍ. ແມ່ນ. ເຈົ້າຮູ້ຈັກຢູ່ບໍ່ພໍ່ຕູ້ພາຍ? ຍັງບໍ່ຈັກຊື່. ຈັກວ່າກໍຫຼາຍແລ້ວເນາະ ຂອງນຳພີ່ນ້ອງເຂົາເຈົ້າ. ບ້ານແມ່ເຖົ້າທວດກໍແມ່ນ ຈັກເຮືອນຢູ່ໃສແລ້ວ ວ່າອັນເຖົ້ານານຕາຍ ເຂົາກໍມາຄອບຢູ່ພີ້ໄດ໋. ແມ່ນ. ອັນເຮືອນອັນແຕ່ປູ່ແຕ່ປູ່ເຂົານະ. ບ້ານ ແມ່ນບ້ານແມ່ເຖົ້າທວດ ນັ້ນແຫຼະ. ສາວນາງກໍໄປຖ່າຍຄລິບໄດ້ຕອນລາວເອົາເມຍນ້ອຍຫັ້ນ. ແມ່ນບໍ່? ໄປຖ່າຍກັບອ້າຍພອນຕອນນັ້ນ. ກັບບ່າວພອນ ໄປກັບບ່າວພອນ. ເຮືອນຍັງບໍ່ໄດ້ເຮັດ ຄືບ່າວນ້ອຍຍັງບໍ່ໄດ້ເຮັດ. ພວກເຈົ້າຍັງບໍ່ໄດ້ເຮັດ ຫຼືວ່າເຮັດຫຼືບໍ່ຮູ້ຕອນນັ້ນເນາະ. ເຮັດຄືກັນ. ເອົາ ອາດຈະບໍ່ຮູ້ເນາະພໍ່ເນາະ. ແຕ່ວ່າຍັງບໍ່ໄດ້ມາເຂດນີ້ເນາະ. ອາດຈະຍັງບໍ່ຮູ້ຈັກສາວນາງ ເຮົາເພິ່ງຊິຮູ້ຈັກສາວນາງ ແມ່ນ ປີສອງປີນີ້ເນາະ. ຊ່ວງໜ້າແລ້ງ ຊ່ວງບ່ອງໃດໜຶ່ງນີ້ລະ ແຕ່ເຫິງ ແຕ່ເຮົາຢູ່ພຸ້ນແຫຼະ ຢູ່ທົ່ງນາພຸ້ນແລ້ວກໍໄປ. ແມ່ນ ເພາະວ່າແຕ່ກີ້ກໍໄປຫາພໍ່ເຖົ້າພາຍຕັ້ງແຕ່ລາວມີຜູ້ສາວນ້ອຍພຸ້ນ. ແມ່ນ. ແຕ່ກີ້ເນາະ ເວົ້າເລື່ອງແຕ່ກີ້ອັນນີ້ນະ. ດຽວຄົນ ເວົ້າເລື່ອງດຽວນີ້ເປັນຈັ່ງໃດດຽວນີ້? ຮະ? ເວົ້າເລື່ອງດຽວນີ້ ບໍ່ມີ. ຄົນປັດຈຸບັນຕໍ່ໄປນີ້ນະ ຍັງຫາຢູ່ບໍ່? ໃຜກໍຫາພໍໃຜພໍມັນ. ສາວນາງລາວຢາກໄດ້ເດ້ ສາວນາງນະ. ສາວນາງກໍຫາ ພໍ່ຕູ້ພາຍກໍຫາດຽວນີ້. ລາວກໍຫາຜູ້ສາວ ຂ້ອຍກໍຫາຜູ້ບ່າວບໍ່. ສາວນາງລາວແຮ່ງຢາກໄດ້ຄົນມາກ່ຽວເຂົ້າຊ່ອຍນີ້. ຕ່າງຄົນຕ່າງຫາເນາະພໍ່ເຖົ້າເນາະ. ເຂົ້າກໍງາມແຮງປີນີ້ນະ. ຕ່າງຄົນຕ່າງຫາບໍ່ ພໍ່ຕູ້ພາຍ? ຕ່າງຄົນຕ່າງຫາ. ເຈົ້າຈັບມາຄູ່ກັນນີ້ບໍ່ໄດ້ບໍ່? ຕອນນີ້ກໍຍັງບໍ່ຮູ້ເນາະ. ຍັງບໍ່ຮູ້ລາວ. ໂຕຍັງບໍ່ຮູ້ ວ່າຊິເອົາໄດ້ຫຼືບໍ່ເອົາບໍ່ໄດ້ກໍຍັງບໍ່ຮູ້ເນາະ. ຂໍເວລາອີກຈັກໜ້ອຍບໍ່? ແມ່ນ ຂໍເວລາກ່ອນ. ອໍ ໃຫ້ພ້ອມກວ່ານີ້ກ່ອນ. ເພາະວ່າລາວກໍຍັງບໍ່ມີເງິນເນາະ ພໍ່ໃຫຍ່. ພໍ່ໃຫຍ່ຍັງບໍ່ມີເງິນ ໃຫ້ລາວໄປຫາເງິນກ່ອນ. ລາວ ຄັນວ່າມີຄົນໃໝ່ ສາວນາງກໍຊິເອົາຄົນໃໝ່ເນາະ ຕົວນີ້. ເອົາແລ້ວ ເຈົ້າບໍ່ເສຍໃຈບໍ່ ພໍ່ຕູ້ພາຍ? ບໍ່ເລີຍ ກໍຊິເສຍ ແບບນີ້ຕ້ອງຫາເງິນມາໄວໆ ຄັນເວົ້າແນວນີ້. ເອີ ກໍແນວນັ້ນ ຄັນຫາເງິນຊ້າແລ້ວມາແລ້ວ ມີຄົນໃໝ່ມາເອົາກໍຊິເອົາຄົນໃໝ່. ກໍແມ່ນຄວາມລາວ ໃຜມາກ່ອນເອົາກ່ອນນະ. ຄັນບໍ່ມີກໍສາວນາງກໍຊິຢູ່ໂສດຕໍ່ໄປເນາະ. ລາວກໍຢູ່ຄືກັນ. ໂອ້ ຊິຢູ່ໂສດຕໍ່ໄປ. ຄັນບໍ່ມີ ຄັນວ່າມີກໍເອົາເນາະ. ແມ່ນ. ຢາກໄດ້ຄົນມາກ່ຽວເຂົ້າແຮງດຽວນີ້. ແມ່ນ. ລາວກໍໂສດມາຫຼາຍປີແລ້ວ. ເຂົ້າສາວນາງງາມໃດເນາະ ພໍ່ຕູ້ເນາະ ພຸ້ນ. ແມ່ນ. ຫຼືວ່າຈັ່ງໃດສາວນາງ ຈະວ່າເບິດແໜນແລ້ວບໍ່ຈັກ. ເອົາແລ້ວ. ກໍຟັງມາດີກວ່າ 6-7 ປີແລ້ວລາວວ່າ. ມີແຕ່ຜູ້ອັນມາເວົ້າຈັ່ງຊີ້ ເຮົາບໍ່ເຫັນເພິ່ນມາຂໍ. ເທື່ອກໍຍັງບໍ່ໄດ້ເບິດແໜນ ຍັງເທື່ອກໍຍັງ ສາວນາງຍັງຢາກບໍ່ເລີ່ມຕົ້ນເນາະ ຕອນນີ້ກໍມີຄົນຫຼາຍຢູ່ໄດ້ມັກສາວນາງ ແຕ່ສາວນາງຍັງບໍ່ຢາກເລີ່ມຕົ້ນເນາະ. ອັນເດ ສາວນາງວ່າໂສດໄປກ່ອນເນາະ. ສາວນາງຢາກຢູ່ໂສດຢູ່ ຍັງບໍ່ຢາກເລີ່ມຕົ້ນໃໝ່. ຄືວ່າເນາະ ຄັນວ່າເອົາກໍຢ້ານແບບ ຢ້ານມັນແບບເປັນໄປແລ້ວເນາະ ເອົາແຕ່ກີ້ກໍໄປແບບມັນບໍ່ລອດແລ້ວ ຕອນນີ້ກໍແບບໂສດໄປກ່ອນເນາະ. ຄັນວ່າເອົາກໍຢ້ານແບບເປັນຄືເກົ່າອີກ. ຄັນວ່າມີຄົນຮັກຈິງໃຈ ສາວນາງກໍຊິເອົາ ຄັນແບບຮັກແລ້ວແບບບໍ່ຈິງໃຈ ສາວນາງບໍ່ເອົາ. ເຈົ້າແລະໃຈເຂົາເຈົ້າຢູ່ໃນພຸ້ນເນາະ ເຈົ້າໄປຊິຊອກເຫັນເນາະ. ຢ້ານເຂົາປະສາວນາງອີກເນາະ. ໂອ້ຍ ເວົ້າບໍ່ເປັນເດ້ແນວນະ. ຕອນນີ້ກໍ ແມ່ນບໍ່ ຕູ້ພາຍ ເວົ້າບໍ່ເປັນບໍ່ແບບນັ້ນ? ເວົ້າບໍ່ເປັນແລ້ວເນາະ. ໂອ້ ເວົ້າບໍ່ປະແລ້ວ ເວລາມັກ. ແມ່ນ. ໄດ້ກັນມາກະ ເວລາເປີດກັນກໍໄປນຳ ໄປອາລາເລີຍຕິ ໄປອາລາ ທາງໃຜທາງມັນ. ຕົວນີ້ຫຼີກບໍ່ໄດ້ດອກ. ມັນຍັງບໍ່ຮອດ ສາວນາງຍັງບໍ່ປົງນະ ເວົ້າງ່າຍໆເສຍ. ມີຢູ່ຄົນມັກ ແຕ່ສາວນາງກໍ ມັກມັນກໍບໍ່ເອົາ ມັນບໍ່ຮອດແໜນມັນ. ຫຼາຍຄົນ ຫຼາຍຄົນຕອນ ຢູ່ໃນນີ້ກໍຜູ້ໜຶ່ງ. ແມ່ນ. ກໍຄືຕູ້ພາຍ. ແມ່ນ. ລາວກໍມັກຄືກັນ. ແມ່ນ ແມ່ນ ຍັງບໍ່ມາຮອດ. ຄົນມັກເບິດ ແຕ່ສາວນາງກໍຍັງວ່າ ຊິເອົາໄດ້ຫຼືເອົາບໍ່ໄດ້ ສາວນາງກໍຍັງແບບຖ້າເບິ່ງກ່ອນເນາະ. ເອົາໄປແລ້ວຢ້ານມັນຄືເກົ່າເນາະ. ໂອ້ ຍັງບໍ່ຕັດສິນໃຈເນາະ. ແມ່ນ. ຕ້ອງຄຸຍກ່ອນ. ໂດຍ. ເອີ ລາວຕ້ອງຄຸຍກ່ອນ. ຕູ້ພາຍວ່າແນວໃດເນາະ? ຕູ້ພາຍມາຄຸຍຈົນເມື່ອຍເນາະ ຕູ້ພາຍ. ເອົາແລ້ວແຕ່ແມ່ຍິງນະ. ສາມເທື່ອມາລົມແລ້ວ ພໍ່ຕູ້ວ່າ. ເຮົາຢາກເອົາກໍແມ່ຍິງວ່າມັນຊິເອົາໄດ້ຄົນເນາະ. ເອົາຜູ້ດຽວບໍ່ເປັນເນາະ. ເອີ ເອົາຜູ້ດຽວບໍ່ເປັນ ແມ່ຍິງຍັງກໍຢູ່ໃນແມ່ຍິງເບິດ ເຂົາເຈົ້າຕັດສິນໃຈເນາະ. ແມ່ນບໍ່? ອ້າວ ກໍແມ່ນນັ້ນ. ໂອ້ ຕົບມືຂ້າງດຽວບໍ່ດັງບໍ່? ບໍ່ແລ້ວ. ເອົາແລ້ວ ພໍ່ຕູ້ພາຍວ່າແລ້ວ. ຊ່ຳສາວນາງນີ້ ພໍເອົາໄດ້ບໍ່ ສົມມຸດວ່ານີ້? ເອົາໄດ້ຢູ່ຫັ້ນແຫຼ້ວ. ສາວນາງບັດວ່າໃຫ້ເຈົ້າໄປຫາເງິນກ່ອນ. ຄ່າດອງນີ້ເອີ້ນຫຼາຍອີ່ຫຼີບໍ່ ສາວນາງຈັ່ງບອກໃຫ້ພໍ່ຕູ້ ນັ້ນແຫຼະ ພາຍໄປຫາເງິນ ລາວມີເງິນຫຼາຍຢູ່ແລ້ວດຽວນີ້ນະ. ອັນນີ້ຄ່າດອງນີ້ກໍຖາມທາງພໍ່ແມ່ເດີ ນີ້ເຮົາກໍບໍ່ຮູ້ນະ ເຮົາຊິຫຼຸດລົງ. ສາວນາງຕັດສິນໃຈເອງບໍ່ໄດ້ ເພາະວ່າພໍ່ແມ່ເນາະ. ເພາະວ່າ ຄ່າດອງນີ້ກໍເບິ່ງທາງພໍ່ແມ່. ສຸດແລ້ວແຕ່ພໍ່ແມ່ ເພາະວ່າພໍ່ແມ່ເພິ່ນລ້ຽງດູ ແມ່ນ ມາ ລ້ຽງດູປູເສື້ອ. ອັນນີ້ກໍສຸດແລ້ວແຕ່ເພິ່ນ ຄ່ານ້ຳຈີນ້ຳນົມເພິ່ນບໍ? ໄປຖາມນຳພໍ່ແມ່ ຖາມນຳສາວນາງ ສາວນາງບໍ່ເປັນຕັດສິນໃຈເນາະ. ເອີ ເວົ້າບໍ່ສຸດນຳສາວນາງເນາະ. ແມ່ນ. ຈັ່ງວ່າແຫຼະ ຄູ່ມື້ນີ້ເນາະ ຄົນເຮົານະກໍມັກງ່າຍຢູ່ດອກຄູ່ມື້ນີ້. ໂອ້ ເປັນຈັ່ງໃດ ໄປເອົາກໍມີແຕ່ໄປອັນທັບທາງກັນແລ້ວແຫຼະ. ເລີຍເຖົ້າແກ່ເລີຍບໍ່ມີເອົາໄປເອົາມາ. ໂອ້ ເວົ້າໄປກ່ອນ ອັນນີ້ມັນຖືກຢູ່ ສາວນາງລາວເວົ້າເນາະ. ອັນນີ້ໂລດເວົ້າກັນແລ້ວ ຕົກລົງກັນແລ້ວ ກໍຕົກລົງຊິຫາເຖົ້າແກ່ໄປຈັ່ງເອົາກັນໂລດແຫຼະເນາະ. ໂອ້ ໄປບໍ່ຄ່ອຍໄດ້ເວົ້າກັນແລ້ວເບິດແຫຼະ. ໃຈຮ້ອນອີ່ຫຼີ ພໍ່ຕູ້ພາຍ. ບໍ່ແລ້ວ ເວົ້າເຂົາເຈົ້າເວົ້າ. ເອີ ເວົ້າຮີດຄອງອັນທາງຜົວເມຍນະ. ເວົ້າງ່າຍໆ ກໍຄືວ່າແບບເຂົາເຈົ້າເອົາກັນມາ ຜ່ານມາ ເທິງແກ້ວເທິງດອງກັນມາທັບທາງກັນແລ້ວແຫຼະ. ເອີ ໄປບໍ່ຄ່ອຍເວົ້າກັນແລ້ວແຫຼະ. ຄັນແລ້ວຊິຫາເຖົ້າແກ່ໄປເບິ່ງໄປຫຍັງເນາະ. ເອົາເຖົ້າແກ່ໄປເປັນຫຼັກຖານພະຍານນຳຊື່ໆລະຫວາ. ພໍ່ບ້ານໄປຂຽນລົງບົດບັນທຶກແລ້ວກໍແລ້ວແຫຼະ. ອັນນີ້ເລື່ອງຮີດໂລດ ເອົາໄປມາແລ້ວເວົ້າກ່ອນ. ເລື່ອງຄ່າດອງນີ້ ໝູ່ເຈົ້າເວົ້າກັນໄດ້ກໍແລ້ວແຕ່. ເອີ ເວົ້າກັບຜູ້ສາວນຳບໍ່ ຕູ້ພາຍ? ເຮົາກໍຄັກຄືກັນເດ້ພໍ່ເຖົ້າເອີຍ. ສົມມຸດວ່າແຕ່ເຈົ້າສອງຄົນມາຢູ່ລວມກັນ ເຮົາກໍຄັກຄືກັນ. ເຮົາກໍມາຖ່າຍຄລິບບ່ອນດຽວກັບພໍ່ສອງຄົນເດ້. ເອີ ກໍແມ່ນຢູ່ ເວົ້າອັນນະ ອັນນີ້ຍາມກ່ຽວເຂົ້າ ມາກ່ຽວເຂົ້າຊ່ອຍອີກ. ແມ່ນ ເຮົາກໍຊິມາກ່ຽວເຂົ້າຊ່ອຍຢູ່ໄດ໋. ຫຼາຍຄົນໃຫ້ແລ້ວໄວ. ເອີ ຫຼາຍຄົນທັງດີແຫຼະເນາະ ມີ FC ມາກ່ຽວເຂົ້າຊ່ອຍ. ໂອ້ຍ ສາວນາງມັກ ກໍໄດ້ຕູ້ພາຍເຂົາກໍມາກ່ຽວຊ່ອຍແລ້ວ. ເອີ ແຕ່ຕູ້ພາຍມາຢູ່ພີ້ມາຢູ່ແລ້ວ ມາກ່ຽວເຂົ້າຊ່ອຍ. ຕູ້ພາຍຊິມາກ່ຽວເຂົ້າສາວນາງຢູ່ບໍ່ນີ້? ຢ້ານແຕ່ສາວນາງບໍ່ໄປເອົາລາວຫວາ. ຢ້ານສາວນາງບໍ່ໄປເອົາເລີຍ. ເຈົ້າຊິໄປເອົາບໍ່ສາວນາງ? ເອົາ ມາກ່ຽວເຂົ້າຊ່ອຍກໍດີແລ້ວເນາະ ຄັນມີຜູ້ບ່າວເນາະ. ສາວນາງກຳລັງຖ້າຜູ້ບ່າວມາກ່ຽວເຂົ້າຊ່ອຍຕອນນີ້. ແຮງດີໃຈເນາະ. ແມ່ນ ຜູ້ບ່າວມາກ່ຽວເຂົ້າຊ່ອຍ. ຕູ້ພາຍ. ໂອ້ ຍາມນັ້ນບໍ່ເວົ້າແລ້ວປາລາວ. ປາຫຼາຍບໍ່ຍາມນະ? ຮະ? ປາຫຼາຍເນາະ. ຫຼາຍ ປາເບິດແທນມາໂຮມ ມີເນາະ ອັນນັ້ນມີກົງ ມີປາຊິວເນາະ ມີປາໃຫຍ່ ປາຄໍ່ ປາດຸກ. ປາດຸກກໍຫຼາຍໄດ໋. ຍາມນີ້ມີບໍ່? ມີ ຕອນນີ້ກໍຄັນເຮົາສອນນ້ຳບົກ ມັນກໍອາດຈະໄດ້ເນາະ ນ້ຳບົກມັນວິດແຕ່ເຂົ້າຫັ້ນນະ. ຕອນເຊົ້າຕອນນີ້ບໍ່ໄດ້ ນີ້ເນາະ ມັນຍັງບໍ່ໂຮມກັນ. ຍັງບໍ່ໄດ້ ນ້ຳຫຼາຍ. ນ້ຳຫຼາຍ ໂອ້ ກໍເບິ່ງໜ້າແຖວນີ້ເນາະ. ແມ່ນ. ອັນນັ້ນແຫຼະ ຕະກີ້ຂ້ອຍກໍວ່າລະ ບ້ານຕົວນີ້ບໍ່ ບ້ານນອງມາແຕ່ພຸ້ນ ຄຳແຄນພຸ້ນ. ໂອ້ ບ້ານນາຊິເມືອພຸ້ນ. ຄຳແຄນ ຂາເມືອຊິເມືອທາງນັ້ນບໍ່ພໍ່ເຖົ້າ? ຊວນມັນຈະເມືອທາງນີ້ແຫຼະ ມັນສະບາຍ. ມັນງ່າຍເນາະ. ມາເອົາ ເມືອໃສ່ຫົວພາຍນີ້ ຈະລະລະ ມັນຈະໄກໄປຊະ. ແມ່ນ. ຈະໄດ້ອອກໃສ່ ຈະອອກສູ່ບ້ານເຈົ້າງ່າຍເລີຍ. ອອກທີ່ປະຊາດ ຫົນທາງອັນເກົ່າແຫຼະ ລົງບັກເນາະ. ຮອດລົງ ນ້ອງລະຂຽນ ມັນຈະຊ່ຳຮອດແລ້ວໄດ໋ ມັນບໍ່ໄດ້ໄກໄດ໋ຫາ. ໂດຍ ໂດຍ ເອົາ ພີ່ນ້ອງເອີຍ ສາວນາງ ໂອ້ ໃຜໃຈເຖິງກະໄດ້ມາ ໄດ້ ແມ່ນ. ຖ້າວ່າຜູ້ໃດໃຈເຖິງສາວນາງກໍແມ່ນມີບຸນເນາະ. ໂດຍ ເຈົ້າ. ຕູ້ພາຍກໍໃຈເຖິງຢູ່ ມາຫາ ແຕ່ວ່າຍັງບໍ່ໄດ້ໃຈສາວນາງຢູ່ ພີ່ນ້ອງເອີຍເນາະ. ຍັງບໍ່ໄດ້ໃຈເພິ່ນນະ. ແມ່ນ ຍັງແບບບໍ່ຖືກໃຈນະ ຍັງແບບຍັງລໍຄິວຢູ່ວ່າຊັ້ນຊະ. ລໍຄິວຜູ້ບ່າວ. ແຕ່ວ່າມາຈອງບັດຄິວກ່ອນຫັ້ນແຫຼະ. ແມ່ນ. ຈະໄປແລ້ວຈະເປັນເນື້ອຄູ່ກັນແທ້ເນາະ. ເນາະ ປະຕູເນາະ. ນີ້ເນາະ ສາວນາງກໍຍັງຂ້ອງໃຈຢູ່ວ່າຊິເອົາໃຜແຫຼະຕອນນີ້ FC ກໍຫຼາຍເນາະ. FC ກໍໄດ້. ຜູ້ບ່າວກໍຫຼາຍຕອນນີ້ ກໍມີຢູ່ຄົນໂທມາທາງເບີເນາະ. 12 ໂມງກໍຍັງມີຢູ່ເດ້ຄົນໂທມາ. ເມື່ອຄືນນີ້ໃດ໋. ແມ່ນ ຕອນນັ້ນປິດເຄື່ອງບິນເລີຍ. ໂອ້ ຜູ້ບ່າວທາງໃດໂທມານະ? ຜູ້ບ່າວໂທມາທາງເບີເນາະ ຜູ້ໃດກໍບໍ່ມີເຟສ ຜູ້ໃດກໍໂທຫາແຕ່ມີ ຜູ້ບ່າວຖາມທາງລາວບໍ່ ຫຼືທາງຝັ່ງໄທ? ທາງໄທກໍມີ ຜູ້ບ່າວລາວກໍມີເນາະ ເບິດ. ໂອ້ໂຕ ຊິເອົານັ້ນລະ ຊິບໍ່ໄດ້ໄປເປັນເຈ້ຢູ່ຝັ່ງໄທພຸ້ນຊະບໍ່ ບາດນີ້. ຍັງບໍ່ຮູ້ເນາະ ຝັ່ງໄທຝັ່ງລາວ ກໍເວົ້ານຳເຂົາຊື່ໆເນາະ. ໂອ້ ຄຸຍນຳຊື່ ໆ. ແມ່ນ. ຍັງບໍ່ໄດ້ ກໍບໍ່ໄດ້ອົງຄືຄຸຍເນາະ. ແມ່ນ ຜູ້ໃດໂທມາກໍ ເວົ້ານຳ ຄຸຍເນາະ. ເພາະເຮົາບໍ່ໄດ້ໂທໄປຫາເຂົາເນາະ. ແມ່ນ. ສາລະວັນ ຫຼືວ່າ ໂອ້ ວຽງຈັນ ສະຫວັນນັ້ນແຫຼະ ບ້ານລາວກໍມີເນາະ ທາງຊຸຍກໍມີ ມີເບິດ. ໂອ້ ຕອນນີ້ທາງໃດກໍມີເບິດເນາະ ຫາກແຕ່ເຮົາຍັງບໍ່ໄດ້ເຫັນໜ້າຕາເຂົາເນາະ ເຮົາຍັງບໍ່ຮູ້ເນາະ. ແມ່ນ ຄວາມສາວນາງແລ້ວ ຍັງບໍ່ຮູ້ເນາະ. ຍັງບໍ່ໄດ້ເຫັນໜ້າຕາເຂົາ ເຂົາຢາກໄດ້ເຟສສາວນາງ ແຕ່ສາວນາງກໍບອກໄປແລ້ວເນາະ ແຕ່ເຂົາວ່າມັນຂຽນບໍ່ອອກເນາະ. ຂຽນບໍ່ອອກ ພິມບໍ່ຂຶ້ນ. ແມ່ນ. ອໍ. ລາງເທື່ອກໍ ຫາຄົ້ນຫາບໍ່ເຫັນຫັ້ນແຫຼະ ພີ່ນ້ອງເອີຍເນາະ. ຄົນເນາະ ກໍເວົ້າບໍ່ໄດ້ດອກເລື່ອງນະ. ສາວນາງຈົນຮັບສາຍບໍ່ໄຫວ. 50 ປາຍເນາະ ມີຜູ້ບ່າວ ແຕ່ລະມື້ເຂົາໂທມາ 50 ປາຍສາຍ. ອັນ 50 ອາຍຸເຂົາມີແຕ່ 50 ປາຍ. ໂອ້ ອາຍຸ 50 ປາຍແລ້ວອະ. ດຽວວ່າ 50 ສາຍມື້ໜຶ່ງ ໂອ້ ໃຫ້ກວ່າຕູ້ກ້ອນນະບາດ. ມັນກໍຫຼາຍໃດ໋ ຄັນວ່າຊິຮັບສາຍບໍ່ອຶດ ສາວນາງບໍ່ໄດ້ຮັບສາຍ ສາວນາງແບບ ສາວນາງບໍ່ໄດ້ຖືໂທລະສັບນຳ ສາວນາງປະຢູ່ເຮືອນເນາະ. ສາວນາງບໍ່ໄດ້ສົນໃຈໃນໂທລະສັບ. ສາວນາງປະເມຍໃນເຮືອນເນາະ ແມ່ ພໍ່ແມ່ຫັ້ນລຳຄານເລີຍ. ເວລາໄປເຮັດວຽກບໍ່? ແມ່ນ ສາວນາງໄປລ້ຽງງົວໄປລ້ຽງຄວາຍເນາະ. ອໍ. ຮັບບໍ່ຫວັ່ນບໍ່ໄຫວ. ແມ່ນ ຮັບແຕ່ຕອນແລງ. ສາວນາງ ຕອນແລງລາວຮັບ. ຄົນໜຶ່ງໂທມານີ້ ເພິ່ນລົມນຳເຫິງບໍ່? ບາງເທື່ອກໍເປັນຊົ່ວໂມງນະ. ອໍ ໂຕ ເວົ້າກັນຫຍັງແດ່? ເວົ້າກັນຫຍັງນຳ? ເຂົາຖາມສາວນາງວ່າເອົາຕາພາຍຫຼືບໍ່ຕາກ້ອນບໍ່ ເຂົາເຫັນຄລິບຜູ້ໃດກໍຂ້ອງໃຈເນາະ ສາວນາງກໍເລີຍຕອບແບບບໍ່ໄດ້ເອົາເນາະ ຕອນນີ້ ຍັງທັນໄດ້ເອົາ ຍັງໂສດເນາະ. ມີແຕ່ຖາມແບບນີ້ກ່ອນບໍ່? ແມ່ນ ຜູ້ໃດກໍເນາະ. ເພິ່ນກໍຕ້ອງແບບວ່າຖາມແບບນີ້ກ່ອນຢູ່ແລ້ວເນາະ ເພາະເພື່ອວ່າຄວາມໝັ້ນໃຈເນາະ ຊິເຂົ້າມາຈີບສາວນາງເດ້. ແມ່ນ. ວ່າສາວນາງເອົາຜົວແລ້ວບໍ່ ແບບນີ້ນະ. ແມ່ນ. ຄັນຊິເວົ້າກ່ອນບໍ່ຢ້ານຜິດເນາະ. ແມ່ນ. ສາວນາງວ່າຍັງບໍ່ໄດ້ເອົາ ສາວນາງຍັງໂສດເນາະ. ສາວນາງຍັງໂສດຢູ່ ຍັງໂສດຖ້າຜູ້ບ່າວ. ຍັງບໍ່ໄດ້ເອົາໃຜຕອນນີ້ ສາວນາງກໍຍັງຂ້ອງໃຈວ່າຊິເອົາຄົນອື່ນເນາະ. ໂອ້ ເສຍໃຈແລ້ວພໍ່ເຖົ້າພາຍ ຊິເອົາຄົນອື່ນ. ບໍ່ເຫຼືອ ບໍ່ໄດ້ເສຍຂະໜາດນັ້ນ. ບໍ່ເອົາວ່າຕູ້ພາຍ ກັບຕູ້ກ້ອນນີ້ບໍ່ເອົາ ຊິເອົາຜູ້ອື່ນ. ບໍ່ແມ່ນເນາະ ກໍຍັງບໍ່ປະຕິເສດເນາະ. ຍັງບໍ່ໄດ້ປະຕິເສດຕົວນີ້. ຍັງບໍ່ໄດ້ປະຕິເສດ ຍັງມີຫວັງເດ້. ເຮົານີ້ເຮົາກໍບອກ FC ເນາະ. ແມ່ນ. ບອກ FC FC ກໍຂ້ອງໃຈຢູ່ເດ້. ກໍຄືສາວນາງວ່າ ທຸກຄົນນີ້ມີຫວັງ ແລ້ວກໍມີສິດເບິດຫັ້ນນະ. ແມ່ນ. ໃນຕອນນີ້ສາວນາງຍັງໂສດ. ລາວຍັງບໍ່ໄດ້ ຂໍພຽງແຕ່ວ່າ ຕັດສິນໃຈວ່າມັກຜູ້ໃດ. ແມ່ນ. ຕັດສິນໃຈ ວ່າເອົາຜູ້ໃດເນາະ. ຖ້າຄົນໃຈເຖິງຄືສາວນາງເວົ້ານີ້ ໃຈເຖິງແບບໃດ ຄືຫອບຄ່າດອງສິນສອດມາຂໍເລີຍ. ເອົາໄດ້. ເອົາບໍ່ ໄປແບບນັ້ນກັບສາວນາງ. ເອົາ. ບໍ່ເຄີຍເຫັນໜ້າກັນຈັກເທື່ອນີ້ກໍຊິເອົາ. ຄັນມີເງິນເນາະ ໄປຂໍແລ້ວກໍເຫັນໜ້າແຕ່ບັດນັ້ນແຫຼະເນາະ ເຫັນໜ້າ ເຫັນໜ້າບັດດຽວເອົາເລີຍ. ເຫັນໜ້າເທື່ອດຽວເອົາເລີຍ ມັນຊິ ອັນນັ້ນຄືຄົນໃຈເຖິງເດ້ນະ. ແມ່ນ ຄັນເຂົາໃຈພ້ອມມາຫາເນາະ. ຄັນວ່າໃຈໃຫຍ່ອັນນັ້ນເນາະ. ໂອ້ ໃຈໃຫຍ່ໃຈເກີນຮ້ອຍເນາະ. ແມ່ນ. ຫອບເງິນມາແຕ່ງຮອດບ້ານເລີຍວ່າຊັ້ນນະ. ແມ່ນ. ມີເມຍບໍ່ຈັກ. ມີເມຍບໍ່ມີເມຍບໍ່ຮູ້ ບໍ່ຮູ້ເລີຍ. ມັນບາງເທື່ອເຂົາລອຍເມຍມາເດ້ຊະ ເຂົາລອຍເມຍມາຢາກເອົາຊອງເດ້ຊະ ສາວນາງ. ເອົາລອຍເມຍເຂົາເອົາເງິນເຂົາກໍດີແລ້ວເນາະ. ເອີ ເມຍເຂົາເນາະ. ຄັນມີເມຍຂ້ອຍກໍຢ່າແລ້ວເນາະ ເຈົ້າວ່າເຈົ້າບໍ່ມີເມຍ ແມ່ນຄວາມລາວ. ເຂົາກໍຍັງບໍ່ຮູ້ເນາະ ໂຕນີ້ເນາະ. ຍັງບໍ່ຮູ້.